ສະບາຍດີໝູ່ເພື່ອນທຸກຄົນ, ພວກເຮົາຍັງຢູ່ທີ່ວັດສີເມືອງເນາະ, ເຊິ່ງວ່າມື້ນີ້ຄຳເກັ່ງຈະມາເວົ້າເລື່ອງປະຫວັດຄວາມເປັນມາລະຫວ່າງຄຸດກັບນາກ ວ່າມີຄວາມຕິດພັນກັນຄືແນວໃດ. ຖ້າພວກເຮົາພ້ອມແລ້ວ ໄປເບິ່ງພ້ອມກັນເລີຍ. Let's go! ຖ້າຈະເວົ້າເລື່ອງຄຸດກັບນາກນີ້ ພີ່ນ້ອງ, ສ່ວນຫຼາຍເຮົາກໍຈະຄຸ້ນ ຈະຮູ້ຈັກແຕ່ປະຫວັດຄວາມເປັນມາຂອງພະຍານາກເນາະ, ເພາະວ່າຕິດພັນກັບສາສະໜາພຸດຂອງພວກເຮົາ, ກໍໂດຍສະເພາະການບວດນາກ, ການທີ່ວ່າມີພະຍານາກຕິດພັນກັບວັດວາຕ່າງໆ ແລ້ວກໍມີບາງພະພຸດທະຮູບ ບາງປາງເນາະ ກໍຢູ່ໃນ ມີພະຍານາກທີ່ວ່າກ່ຽວຂ້ອງນຳ, ແຕ່ວ່າຄົນສ່ວນໜ້ອຍຈະຮູ້ກ່ຽວກັບປະຫວັດພະຍາຄຸດ. ທີ່ຈິງແລ້ວເລື່ອງຄຸດກັບນາກນີ້ ທີ່ຈິງແລ້ວເພິ່ນເປັນພີ່ນ້ອງກັນ ເປັນອ້າຍນ້ອງກັນ ພໍ່ດຽວກັນ. ແລະ ຊິເວົ້າສູ່ຟັງກໍຄືວ່າ ໃນສະໄໝແຕ່ກີ້ນີ້ນະ ຄຸດກັບນາກນີ້ມີພໍ່ຄົນດຽວກັນ ກໍຄືພະກັດສະຍະປັດເທບປິດອນ ເປັນເທບອົງໃຫຍ່ທີ່ວ່າຢູ່ເທິງສະຫວັນເນາະ. ແລ້ວພະກັດສະຍະປັດເທບປິດອນນີ້ ເພິ່ນມີເມຍສອງຄົນ ກໍຄືວ່ານາງວິນັນຕາ ແລະ ນາງກັດທະລູ. ສອງຄົນນີ້ເປັນເອື້ອຍນ້ອງກັນ ແຕ່ວ່າອິດສາກັນເນາະ. ແຕ່ບັນດາເມຍນີ້ບໍ່ໄດ້ມີແຕ່ສອງຄົນເດ້ ມີເມຍຫຼາຍຄົນ ຂອງເທບດັ່ງກ່າວນີ້ ພະກັດສະຍະປັດເທບປິດອນນີ້ນະ. ແລະ ມີມື້ໜຶ່ງ ຜູ້ເປັນຜົວນະ ເພິ່ນຊິໃຫ້ພອນເມຍ ເພາະວ່າເພິ່ນຊິເຮັດພິທີຂໍລູກ. ເພິ່ນຊິເຮັດພິທີຂໍລູກ ກໍຄືວ່າໃຫ້ເມຍສອງຄົນນີ້ ເອົາ ອະທິຖານມາເບິ່ງ ຢາກໄດ້ພອນອັນໃດ. ຜູ້ເປັນນ້ອງ ນາງກັດທະລູ ຂໍກ່ອນ ເຮົາຂໍມີລູກ 1000 ແຕ່ບໍ່ໄດ້ລະບຸດອກວ່າເປັນຄົນຫຼືເປັນໂຕ. ເຮົາຂໍມີລູກ 1000 ເນາະ ໃຫ້ລູກຂອງເຮົານີ້ມີຄວາມເກັ່ງກ້າສາມາດ ມີຄວາມສະຫຼາດຫຼັກແຫຼມໝົດທຸກຄົນ ວ່າຊັ້ນເດ ໃນການຂໍພອນ. ຜູ້ເປັນຜົວ ເອົ້າ ເຈົ້າເປັນເມຍສຸດທີ່ຮັກຂອງເຮົາ ໃຫ້ພອນເຈົ້າສຳເລັດ. ຜູ້ເປັນເອື້ອຍ ນາງວິນັນຕາ ເຮົາກໍຂໍພອນ ຂໍມີລູກ. ໂອ້ຍ ບໍ່ເອົາດອກ 1000 ຄົນ ເພິ່ນຢ້ານເພິ່ນເມື່ອຍ ເພິ່ນວ່າ ຂໍພຽງແຕ່ສອງຄົນກໍພໍແລ້ວເນາະ ນະ ສອງຄົນ, ແຕ່ວ່າລູກຂອງເຮົານີ້ຂໍໃຫ້ເກັ່ງກວ່າລູກຂອງນ້ອງສາວເຮົາ. ວ່າລູກນ້ອງສາວເກັ່ງແລ້ວໃດ໋ ຂໍໃຫ້ລູກຂອງເຮົານີ້ເກັ່ງກວ່າ. ຜູ້ເປັນຜົວກໍເຂົ້າໃຈແລ້ວວ່າຜູ້ເປັນເອື້ອຍຢ້ານລື່ນນ້ອງ ອິດສານ້ອງເນາະ. ອ່ະ ບໍ່ເປັນຫຍັງ ໃນເມື່ອເຈົ້າເປັນເມຍ ໃຫ້ພອນເຈົ້າສຳເລັດເປັນຈິງ. ແລ້ວຫຼັງຈາກນັ້ນຜ່ານມາ 500 ປີ ຜ່ານມາ 500 ປີ ລູກຂອງນາງກັດທະລູ ຜູ້ເປັນນ້ອງສາວນັ້ນກໍອອກມາເນາະ ເປັນໄຂ່ ເປັນໄຂ່ ແລ້ວກໍແຕກຟັກອອກມາເປັນນາກ 1000 ໂຕ ອາໄສຢູ່ໃນແຫຼ່ງນ້ຳຕ່າງໆເນາະ ລອຍຫຼິ້ນ ຫຍອກຍ້ອຍກັບແມ່ກັບອ້າຍເອື້ອຍນ້ອງເຂົາເຈົ້າແຫຼະ. ຜູ້ເປັນເອື້ອຍ ນາງວິນັນຕາ ກໍເກີດມີຄວາມອິດສາອີກລະເນາະ ອິດສາອີກລະ ກໍບອກວ່າ ເຮົາຢາກໃຫ້ລູກຂອງເຮົາອອກມາ ແຕ່ລູກຂອງເພິ່ນນັ້ນຍັງບໍ່ທັນໄດ້ຟັກ. ເຮັດຈັ່ງໃດລະ? ໄປທຸບໄຂ່ ທຸບໄຂ່ລູກເນາະ ທຸບເປາະອອກມາກໍເປັນລູກ. ເຖິງວ່າກໍມີຮ່າງກາຍໃຫຍ່ ມີປີກແຂງເນາະ ມີເອິກ ໂອ້ ໃຫຍ່ ມີລັດສະໝີ ແຕ່ວ່າສະເພາະດ້ານເທິງ ທາງດ້ານລຸ່ມນັ້ນຍັງນ້ອຍຢູ່ ເພາະວ່າຄັນຊິເວົ້າກໍແມ່ນເກີດກ່ອນກຳນົດ. ລູກເພິ່ນກໍບິນອອກມາຈາກໄຂ່ ບິນອອກມາຈາກໄຂ່ແລ້ວກໍຮ້າຍແມ່ ແມ່ ເຈົ້າເຮັດໃຫ້ເຮົາເກີດອີ່ຫຍັງ ເຮັດໃຫ້ເຮົາເກີດກ່ອນກຳນົດນີ້ ບໍ່ໄດ້ ເຮັດໃຫ້ເຮົາຮ່າງກາຍບໍ່ສົມປະກອບ ຄຽດໃຫ້ແມ່ ໄອ້ນັ້ນຫັ້ນນະ ກໍເລີຍສາບແມ່ ເພາະວ່າຕົວເອງມີລິດມີເດດເດ້ ເປັນລູກຂອງເທບເນາະ ມີສາບແມ່ ເຈົ້ານີ້ອິດສາຄົນອື່ນດີຫຼາຍ ເຮົາຊິສາບໃຫ້ເຈົ້າເປັນຂ້ອຍຂອງນ້ອງສາວເຈົ້າ 1000 ປີ. ຫຼັງຈາກນັ້ນລູກຂອງເພິ່ນກໍບິນຂຶ້ນເທິງຟ້າ ເຊິ່ງຊື່ວ່າພະອະລຸນ ໄປເປັນລູກນ້ອງໃຫ້ກັບພະດວງຕາເວັນ ພະອາທິດ ໄປເປັນລູກນ້ອງ ກໍຄືເປັນໂຊເຟີຂັບລົດໃຫ້ ເຂົາເອີ້ນວ່າເປັນສາລິຖີວ່າຊັ້ນຊະເນາະ. ແມ່ກໍໄດ້ຕົກໄປເປັນຂ້ອຍ ໄປເປັນທາດໃຫ້ກັບນ້ອງສາວເນາະ ກໍເພື່ອຮັບໃຊ້ໄປເລື້ອຍໆ ເລື້ອຍໆ ຈົນຮອດອີກ 1000 ປີ ຈົນຮອດອີກ 1000 ປີ ກໍຄືວ່າໄຂ່ໃບທີສອງ ໜ່ວຍທີສອງ ໜ່ວຍທີສອງກໍໂປະອອກມາ ເປັນຮູບ ເປັນ ມີລັດສະໝີແກ່ກ້າ ທັງເທິງເປັນຄົນມີປີກເນາະ ຄ້າຍໆຄືກັບນົກ ມີຮ່າງກາຍໃຫຍ່ກຳຍັງ ມີລັດສະໝີແກ່ກ້າ ໂອ້ ຜູ້ໃດເຫັນກໍຈະຕ້ອງຢ້ານ ແລ້ວກໍມີລິດມີເດດອີກ. ແຕ່ວ່າເປັນແນວໃດລະ? ເກີດອອກມາຍ້ອນວ່າແມ່ຕົວເອງຫັ້ນນະ ເປັນຂ້ອຍເນາະ ເປັນຂ້ອຍ ເປັນລູກນ້ອງຂອງບັນດາເຫຼົ່ານາກ ຕົວເອງກໍຈຳເປັນຕ້ອງໄດ້ຮັບໃຊ້ນາກ ຮັບໃຊ້ນາກ ນາກກໍໃຊ້ໄປໃສກໍຕ້ອງພາເຂົາໄປ ໄປຊື້ຫຍັງໃຫ້ກໍຕ້ອງເຮັດຕາມເຂົາບອກ. ເອົາແຫຼະ ຕົວເອງເປັນຂ້ອຍເນາະ ພະຍານົກກໍເລີຍມີຄວາມບໍ່ພໍໃຈວ່າ ເອີ ເຮົາເປັນຫຍັງ ເຮົາເໜືອຄົນເຂົາເຈົ້າໝົດທຸກຢ່າງ ເປັນຫຍັງເຮົາຕ້ອງມາເປັນລູກນ້ອງເຂົາເຈົ້າແບບນີ້ ບໍ່ໄດ້. ແບບນີ້ຕ້ອງເຈລະຈາເນາະ ເຈລະຈາກໍຄືວ່າ ພະຍານົກນີ້ກໍໄດ້ໄປເຈລະຈາກັບບັນດາເຫຼົ່ານາກວ່າ ຊິເຮັດແນວໃດໃຫ້ແມ່ຂອງເຮົານີ້ເປັນອິດສະຫຼະ ບໍ່ໃຫ້ເປັນຂ້ອຍຂອງພວກເຈົ້າຄືແບບນີ້. ບັນດາເຫຼົ່ານາກກໍເລີຍບອກວ່າ ບໍ່ຍາກ ໃຫ້ເຈົ້າຂຶ້ນບິນໄປເທິງສະຫວັນ ແລ້ວໄປເອົານ້ຳອະມະລິນສັກສິດ ທີ່ວ່າຜູ້ໃດກິນແລ້ວເປັນອະມະຕະມາໃຫ້ພວກເຮົາ ເທົ່ານີ້ແລ້ວເຈົ້າກໍຈະເປັນອິດສະຫຼະທັງເຈົ້າ ແລະ ແມ່ເຈົ້າເນາະ. ພະຍານົກກໍໂອເຄ ໄດ້ ຕາມນັ້ນ ສະບາຍຢູ່ແລ້ວເນາະ. ເພິ່ນກໍໄດ້ຄອບແມ່ເພິ່ນ ແລ້ວເພິ່ນກໍບິນໄປ ຊິຂຶ້ນໄປເທິງສະຫວັນ. ແຕ່ວ່າມັນກໍເປັນໄລຍະທາງທີ່ໄກຫຼາຍ ຈະມີໄລຍະໜຶ່ງທີ່ເພິ່ນເຊົາເມື່ອຍ ເພິ່ນກໍໄດ້ເຊົາເມື່ອຍ ເພິ່ນກໍໄປບິນໄປທີ່ປາກເຫວ ແລ້ວກໍໄປງ່ອຍຈັບງ່າໄມ້ ຍ້ອນວ່າຕົວເອງໃຫຍ່ແຮງ ນ້ຳໜັກຫຼາຍ ງ່າໄມ້ທີ່ຈັບຢູ່ກໍຫັກເປາະ ແລ້ວກໍມີສຽງເອີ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 ຂຶ້ນ ສຽງຄົນນັ້ນແຫຼະເນາະ. ພະຍານົກເພິ່ນກໍກົ້ມເບິ່ງ ອ້າວ ນີ້ມີຄົນຢູ່ນີ້ຕົວະນີ້ ເປັນບັນດາພະລືສີດາບົດທີ່ວ່າຫ້ອຍຈຳສິນຢູ່ທີ່ງ່າໄມ້ຫັ້ນນະ. ເພິ່ນບໍ່ຈັກອັນຊິເຮັດ ເພິ່ນກໍຄີບ ແລ້ວບິນໄປປຶກສາພໍ່ ພໍ່ເຮັດແນວໃດນີ້ ມີພະລືສີດາບົດທີ່ວ່າຈຳສິນຢູ່ນີ້ເນາະ. ພໍ່ຂອງເພິ່ນ ພະກັດສະຍະປະເທບປິດອນກໍຂໍໂທດ ໂອ້ຍ ຂໍໂທດເດີ ບັນດາຜູ້ຊົງສິນ ລູກຂອງເຮົານີ້ບໍ່ຮູ້ ຮູ້ເທົ່າບໍ່ເຖິງການ ໃຫ້ອະໄພເຂົາແດ່ເທີະ. ບັນດາຜູ້ຊົງສິນກໍໃຫ້ອະໄພ ແລ້ວກໍເຫັນເຖິງຄວາມຕັ້ງໃຈທີ່ວ່າຈະຊ່ວຍເຫຼືອເມຍຕົນເອງ. ອ້າວ ພະຍານົກ ຕໍ່ໄປນີ້ເຈົ້າບໍ່ຕ້ອງຊື່ພະຍານົກ ເຈົ້າຕ້ອງຊື່ພະຍາຄຸດ. ຊຶ່ງຄຳວ່າຄຸດນີ້ແປວ່າຜູ້ທີ່ວ່າແບກເອົາພາລະອັນໜັກໜ່ວງເດີ. ຕໍ່ໄປນີ້ຊື່ພະຍາຄຸດ. ຫຼັງຈາກນັ້ນພວກເຮົາກໍເອີ້ນວ່າພະຍາຄຸດຕະຫຼອດມາ. ຫຼັງຈາກນັ້ນພະຍາຄຸດກໍບິນມຸ່ງໜ້າໄປເທິງສະຫວັນ ເພື່ອຈະໄປເອົານ້ຳອະມະລິນສັກສິດມາໄຖ່ເອົາໂຕແມ່ທີ່ເປັນຂ້ອຍຂອງບັນດາເຫຼົ່ານາກ. ພໍໄປຮອດສະຫວັນແລ້ວ ບັນດາເທບຢູ່ເທິງສະຫວັນກໍຮູ້ແລ້ວວ່າຊິມາເອົາ ກໍບໍ່ຍອມໃຫ້. ບໍ່ ເຮົາບໍ່ໃຫ້ ບໍ່ໃຫ້ເດັດຂາດ. ພະຍາຄຸດກໍພຽງແຕ່ພື້ປີກໃສ່ສອງບາດ ປຶບໆ ປຶບໆ ບັນດາເທບກໍຟົ້ງໄປຄົນລະທິດຄົນລະທາງ ແລ້ວເພິ່ນກໍຈັບເອົາຂັນນ້ຳອະມະລິນສັກສິດ ເພື່ອຈະມາໄຖ່ໂຕແມ່. ແຕ່ໃນລະຫວ່າງທາງທີ່ຈະກັບບ້ານນັ້ນເນາະ ທາງກໍໄດ້ພົບກັບພະນາລາຍ. ພະນາລາຍກໍເຫາະມາຖາມວ່າ ພະຍາຄຸດເອີຍ ເຮົາຮູ້ແລ້ວວ່າເຈົ້າຊິເອົານ້ຳໄປນີ້ ເຈົ້າບໍ່ໄດ້ກິນເອງດອກ ເຈົ້າຊິໄປໃຫ້ກັບແມ່ເຈົ້າ ໄປໄຖ່ເອົາໂຕແມ່ເຈົ້າແມ່ນບໍ່? ເຮົາເຫັນເຖິງຄວາມກະຕັນຍູຮູ້ຄຸນຂອງເຈົ້າແບບນີ້ ເຮົາຊິໃຫ້ພອນເຈົ້າສອງຂໍ້ເດີ. ໜຶ່ງ ໃຫ້ເຈົ້າຂໍມາເນາະ. ພະຍາຄຸດກໍຂໍໄປວ່າ ເຮົາຂໍເປັນພາຫະນະໃຫ້ກັບທ່ານເດີ ເຮົາຂໍເປັນພາຫະນະກັບທ່ານ ກໍຄືພະນາລາຍຊົງຂີ່ຄຸດຫັ້ນເດເນາະ. ໜຶ່ງ ສອງ ເຮົາຂໍເປັນອະມະຕະໄດ້ກ່ອນ ເຮົາຂໍເປັນອະມະຕະໄດ້ບໍ່? ເພາະວ່າເຖິງແມ່ນວ່າເຮົາບໍ່ກິນນ້ຳອະມະລິນສັກສິດເນາະ ເພາະວ່າເພິ່ນຈະໄປໄຖ່ຕົວແມ່ເພິ່ນ. ເອົາໄດ້ ໃຫ້ເຈົ້າມາເປັນພາຫະນະເຮົາ ແລະ ອັນທີສອງກໍຄືໃຫ້ເຈົ້າເປັນອະມະຕະເນາະ ອະມະຕະ. ຫຼັງຈາກນັ້ນ ພະນາລາຍກໍເຫັນເຖິງຄວາມຕັ້ງໃຈທີ່ວ່າເປັນຄົນກະຕັນຍູຮູ້ຄຸນ. ເອົາ ເຮົາຊິໃຫ້ພອນເຈົ້າອີກ ໃນຫຼັງຈາກທີ່ວ່າເຈົ້າເອົານ້ຳອະມະລິນ ແລ້ວເຈົ້າຫຼຸດພົ້ນຈາກການເປັນທາດແລ້ວ ໃຫ້ເຈົ້າມີສິດກິນນາກໄດ້ເນາະ ກິນນາກໄດ້ເນາະ. ຫຼັງຈາກນັ້ນ ແຕ່ວ່າພະນາລາຍບອກວ່າມີຂໍ້ຍົກເວັ້ນວ່າສອງຢ່າງ ນາກທີ່ເຈົ້າກິນນີ້ນະ ເປັນແສນໂຕ ເປັນພັນໂຕນີ້ ຫ້າມເຈົ້າກິນສອງໂຕເດີ. ໜຶ່ງກໍຄືພະຍາອະນັນຕະນາຄະລາດ ແລະ ສອງ ພະຍານາກວັງສຸຄີ ທີ່ວ່າອາໄສຢູ່ບາດານເລິກນັ້ນ ເພາະວ່ານາກສອງໂຕນີ້ເພິ່ນບູຊາເຮົາເນາະ. ພະຍາຄຸດກໍວ່າໂອເຄ. ຫຼັງຈາກນັ້ນກໍມຸ່ງໜ້າກັບບ້ານ ຊິໄປແລກເອົາໂຕແມ່ ແລ້ວກໍໄດ້ພົບ ໃນລະຫວ່າງທາງກໍຍັງໄດ້ໄປພົບກັບພະອິນອີກ. ພະອິນກໍບໍ່ຍອມ ບໍ່ຍອມເດັດຂາດທີ່ຈະມາໃຫ້ນ້ຳອະມະລິນສັກສິດນີ້ໄປ. ພະອິນກໍເຂົ້າມາຂັດຂວາງ ໂດຍການດຶກສາຍຟ້າໃສ່ພະຍາຄຸດ ປຽງ! ພະຍາຄຸດກໍຮ້ອງເອີ ພະຍາຄຸດກໍບໍ່ຢາກຕໍ່ກອນຫຼາຍ ເພາະວ່າພະອິນນີ້ກໍມີຄົນນັບຖືຫຼາຍເນາະ ກໍມີແຕ່ບອກວ່າ ເຮົາບໍ່ໄດ້ເອົານ້ຳໄປກິນດອກ ເຮົາຊິເອົານ້ຳໄປໄຖ່ແມ່ເຮົາ ກໍມີແຕ່ເວົ້າເທົ່ານີ້. ພະອິນກໍຮູ້ແລ້ວວ່າສູ້ກັບພະຍາຄຸດບໍ່ໄດ້ ກໍເລີຍ ເອົາ ເຮົາຂໍໂທດ ເຮົາຂໍໂທດເຈົ້າເນາະ ເຮົາຂໍໂທດເຈົ້າ. ແລະ ທັງສອງກໍໄດ້ຕົກລົງຮ່ວມກັນວ່າ ພະຍາຄຸດບອກວ່າ ເວລາໄປຮອດບ້ານຫັ້ນນະ ໃຫ້ເຈົ້າສວຍໂອກາດເອົານ້ຳອະມະລິນສັກສິດຄືນ ເພາະວ່າຕອນທີ່ວ່າເວລານາກເຜີ ວ່າຈັ່ງຊີ້ເດ້. ທັງສອງຄົນກໍໂອເຄ. ຫຼັງຈາກນັ້ນກໍມຸ່ງໜ້າກັບມາບ້ານເນາະ ມາຮອດວັງນາກ ແລ້ວກໍພະຍາຄຸດກໍວາງຂັນນ້ຳອະມະລິນສັກສິດລົງ ພະຍານາກກໍມາເນາະ. ເປັນຈັ່ງໃດ ເຮົາເອົາມາໃຫ້ແລ້ວ. ອ້າວ ຄັນເຈົ້າເອົາມາໃຫ້ສຳເລັດແລ້ວ ໃຫ້ເຈົ້າຫຼຸດພົ້ນຈາກການເປັນຂ້ອຍ ຈາກການເປັນທາດທັງສອງແມ່ລູກ. ຫຼັງຈາກນັ້ນ ແຕ່ວ່າການດື່ມນ້ຳອະມະລິນສັກສິດນີ້ ພວກເຈົ້າຊິດື່ມເລີຍບໍ່ໄດ້ເດ້ ພວກເຈົ້າຕ້ອງໄດ້ໄປອະນາໄມຕົນໂຕໃຫ້ຫອມໃຫ້ສະອາດກ່ອນ ຈຶ່ງຈະເປັນພິທີທີ່ສັກສິດ. ບັນດາເຫຼົ່ານາກກໍເຂົ້າໃຈຄືນັ້ນແຫຼະ ກໍໄດ້ໄປອາບນ້ຳໃຫ້ຕົນເອງສະອາດ. ຕອນທີ່ວ່ານັ້ນແຫຼະ ກໍຄືຕອນເຜີ ພະອິນກໍໄດ້ເຫາະລົງມາ ແລະກໍອຸ້ມເອົານ້ຳອະມະລິນສັກສິດກັບເມືອຄືນເທິງສະຫວັນເນາະ. ແຕ່ວ່າໃນການທີ່ວ່າເຫາະໄປນັ້ນກໍຟ້າວຟັ່ງແຮງ ກໍເຮັດໃຫ້ນ້ຳຈຳນວນໜຶ່ງ ໜ້ອຍໜຶ່ງ ເຮ່ຍລົງໃສ່ໃບຫຍ້າ ບັນລັງຫຍ້າ ບັນລັງຫຍ້າທີ່ວ່າເປັນບ່ອນຮອງຂັນນ້ຳຫັ້ນນະເນາະ. ບັນດາເຫຼົ່ານາກອອກມາ ກໍບໍ່ມີນ້ຳອະມະລິນແລ້ວ ເຫັນແຕ່ບ່ອນທີ່ເຮ່ຍຢູ່ ກໍເລີຍໄປເລຍກິນ ເຮັດໃຫ້ຫຍ້າຄານັ້ນບາດລີ້ນ ບາດລີ້ນຂອງເຫຼົ່ານາກ ເຮັດໃຫ້ລີ້ນນາກຫັ້ນເປັນສອງແສກ ຈົນມາຮອດດຽວນີ້ເນາະ ບໍ່ວ່າຈະເປັນນາກ ຫຼືວ່າເປັນງູ. ຫຼັງຈາກນັ້ນມາ ຫຼັງຈາກນັ້ນມາ ພະຍາຄຸດນີ້ກະແກ້ແຄ້ນໂດຍການໄລ່ກິນນາກເນາະ ໄລ່ກິນເປັນເວລາຫຼາຍຮ້ອຍປີ ກິນ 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 ກິນໄປຕະຫຼອດ ເພື່ອແກ້ແຄ້ນເນາະ ຈົນບັນດາເຫຼົ່ານາກກໍໜີຕາຍ ໜີຕາຍລົງໄປສູ່ບາດານ ຈົນໄປຫາພະຍານາກໃຫຍ່ວັງສຸກີເນາະ ພະຍານາກໃຫຍ່ວັງສຸກີ ກໍບໍ່ຈັກອັນຊິເຮັດ ກໍເລີຍຕົກລົງເຊັນສັນຍາ MOU ກັບພະຍາຄຸດວ່າ ຕໍ່ໄປເຈົ້າບໍ່ຕ້ອງລ່າ ພວກເຮົາຊິສົ່ງໃຫ້ກິນເອງ ວ່າຈັ່ງຊັ້ນເດ້ເນາະ. ເພາະວ່າແຕ່ເກົ່າກະລ່າຕະຫຼອດເນາະ ບໍ່ຮູ້ວ່າຜູ້ໃດຊິລອດບໍ່ລອດ ເຮົາຊິສົ່ງກິນເອງ. ຕົກລົງກັນແນວນັ້ນກໍຕາມນັ້ນ ພະຍາຄຸດກໍມີພຽງແຕ່ລໍຖ້າກິນ. ແລ້ວການສົ່ງໃຫ້ກິນນີ້ກໍເຮັດແນວໃດ? ໂດຍການວິທີຈົກລາຍຊື່ ຈົກສະຫຼາກ ຖືກຊື່ຜູ້ໃດແລ້ວກໍຜູ້ນັ້ນໄປເນາະ ເປັນວິທີທຳສຸດ. ຈົນມາຮອດໄລຍະໜຶ່ງເນາະ ມີທ້າວສີມຸຕະວັດທະນາ. ທ້າວສີມຸຕະວັດທະນານີ້ເປັນມະນຸດທີ່ວ່າມີບຸນ ມີບຸນ ແລະເປັນຄົນໃຈດີ. ທ້າວສີມຸຕະວັດທະນານີ້ເປັນມະນຸດຄົນໜຶ່ງ ແລະເຂົ້າໄປປ່າ ແລະເຂົ້າໄປແມ່ນ້ຳ ແລ້ວລາວໄດ້ຍິນສຽງແມ່ລູກສອງຄົນລົມກັນ ແບບເປັນເລື່ອງເສົ້ານະ ໃຫ້ແມ່ໄປ ລູກບໍ່ຕ້ອງໄປ. ບໍ່ ລູກຊິໄປເອງ ແມ່ຢູ່ນີ້. ຖຽງກັນແບບນີ້ນະ ທັງລູກກັບແມ່ ແລະມີສຽງໄຫ້ສຽງຮ້ອງຂຶ້ນ. ທ້າວສີມຸຕະວັດທະນາກໍໄປສືບ ກໍຮູ້ວ່າສອງຄົນທີ່ລົມກັນນັ້ນບໍ່ແມ່ນຄົນ ແມ່ນນາກ ທີ່ວ່າຈະຕ້ອງເອົາຊີວິດຕົວເອງໄປສັງເວີຍໃຫ້ກັບພະຍາຄຸດ. ທ້າວສີມຸຕະວັດທະນາກໍເລີຍອາສາໃຫ້ຕົນເອງນີ້ໄປແທນ ເພາະອີ່ຕົນສົງສານ. ຕົກມາທ້າຍແລງ ທ້າວສີມຸຕະວັດທະນາກໍໄປຢູ່ສະຖານທີ່ສົ່ງໂຕເນາະ ພະຍາຄຸດກໍບິນລົງມາ ແລ້ວກໍຈັບເອົາໄປ ແລ້ວກໍໄປຈິກກິນ ກິນມະນຸດ. ກິນໄປແລ້ວໜ້ອຍໜຶ່ງກໍຮູ້ວ່າ ໂອ້ ນີ້ບໍ່ແມ່ນນາກແລ້ວ ນີ້ແມ່ນຄົນເນາະ ນີ້ແມ່ນຄົນ. ຂ່າວດັ່ງກ່າວນີ້ກໍໄປຮອດຫູຂອງເມຍຂອງທ້າວສີມຸຕະວັດທະນາ ເຊິ່ງວ່າເມຍຂອງທ້າວສີມຸຕະວັດທະນານີ້ ແມ່ນເພິ່ນເປັນຄົນທີ່ວ່າມີບາລະມີ ແລະເພິ່ນກໍເປັນຄົນທີ່ບູຊາພະແມ່ອຸມາເນາະ. ພະແມ່ອຸມາກໍເປັນເທບໜຶ່ງທີ່ວ່າຢູ່ເທິງຟ້າເນາະ ແລະໄດ້ຍິນວ່າຜົວຕົວເອງຕາຍ ກໍຊິຂ້າຕົນເອງຖິ້ມເນາະ ຂ້າຕົວເອງຖິ້ມ. ເລື່ອງດັ່ງກ່າວກໍໄປຮອດແມ່ພະອຸມາ ກໍໄດ້ເຫາະລົງມາຈາກເທິງຟ້າ. ເປັນຫຍັງເຈົ້າຈຶ່ງຊິຂ້າຕົວເອງຕາຍ ວ່າຊັ້ນ. ຜົວເຮົາເສຍຊີວິດແລ້ວ ວ່າຊັ້ນເດ້. ຜົວເຮົາຖືກພະຍາຄຸດກິນ ວ່າຊັ້ນເດ້ເນາະ. ພະແມ່ອຸມາກະດ້ວຍຄວາມໂມໂຫ ກໍໄປຕໍ່ວ່າໃຫ້ກັບພະຍາຄຸດ ເຈົ້າໄປຂ້າເຂົາຫຍັງ ເຂົາເປັນມະນຸດທີ່ດີ ເຈົ້ານີ້ມີແຕ່ຄວາມກຽດ ຄວາມແຄ້ນ ຄວາມຊັງ ເຈົ້າເຮັດຈັ່ງຊີ້ບໍ່ຖືກເນາະ ຂ້າແຕ່ນາກແຕ່ລະມື້ ວ່າຊັ້ນເດ້. ຫຼັງຈາກນັ້ນ ພະແມ່ອຸມາກໍໄດ້ຊຸບຊີວິດຂອງທ້າວສີມຸຕະວັດທະນາຄືນ ແລະກໍຖາມວ່າ ເປັນຫຍັງເຈົ້າຄືເອົາຊີວິດເຈົ້າໄປສັງເວີຍຄືນັ້ນ? ເຮົາອີ່ຕົນພວກນາກ ເຖິງວ່າຊິຊຸບເຮົາມາແລ້ວ ເຮົາກໍຊິຍອມຕາຍອີກ ເພາະວ່າເຮົາອີ່ຕົນພວກນາກ. ລາວວ່າຈັ່ງຊັ້ນຊະ. ພະຍາຄຸດກໍເກີດຄວາມເຫັນໃຈ ໂອ້ ທ້າວນີ້ລາວຄືມີຄວາມເປັນຄົນດີແທ້ ກໍເລີຍ ອ້າວ ສີມຸຕະວັດທະນາເອີຍ ເຮົາຊິໃຫ້ພອນເຈົ້າໜຶ່ງຂໍ້ ຍ້ອນວ່າເຈົ້າເປັນຄົນດີແບບນີ້ ເຈົ້າຊິຂໍຫຍັງ? ເຮົາຂໍຢ່າງດຽວ ກໍຄືວ່າ ຂໍໃຫ້ພະຍາຄຸດເຊົາກິນນາກເນາະ. ຫຼັງຈາກນັ້ນມາ ພະຍານາກກັບພະຍາຄຸດກໍບໍ່ໄດ້ກິນກັນເນາະ ຕັ້ງແຕ່ນັ້ນມາ. ນີ້ກໍແມ່ນປະຫວັດຄວາມເປັນມາເນາະ ກໍຄືຄຳເກັ່ງໄດ້ອະທິບາຍໄປ. ເປັນແນວໃດແດ່ພີ່ນ້ອງ ໄດ້ຟັງເລື່ອງປະຫວັດຄວາມເປັນມາລະຫວ່າງຄຸດກັບນາກໄປແລ້ວ? ຖ້າຜູ້ໃດປະທັບໃຈ ຢ່າລືມກົດໄລ້ ກົດແຊ ກົດຕິດຕາມໃຫ້ກັບຄຳເກັ່ງແດ່ ເພື່ອເປັນກຳລັງໃຈໃນການສ້າງຄລິບຕໍ່ໄປ. ດຽວຢູ່ທີ່ວັດສີເມືອງຍັງບໍ່ໝົດພຽງເທົ່ານີ້, ຄຳເກັ່ງຈະໄປອະທິບາຍຕໍ່ກ່ຽວກັບພະພຸດທະຮູບປາງ ພະພຸດທະຮູບປາງຕ່າງໆ ວ່າມີທີ່ມາຄືແນວໃດ. ຕິດຕາມໃນຄລິບຕໍ່ໄປ. ສຳລັບຄລິບນີ້ລາໄປແລ້ວ, ບາຍບາຍ.